ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງທິບສາວຜູ້ໄທ. ມື້ນີ້ກະເປັນວັນສຸກແລ້ວເນາະທຸກຄົນ, ນ້ອງທິບກະຊິໄດ້ເມືອບ້ານກັນເນາະທຸກຄົນ. ນີ້ເຮົາກຳລັງນັ່ງລົດເມືອບ້ານເນາະ. ນ້ອງທິບເລີກຮຽນຕອນ 11 ໂມງເລີຍ ແລ້ວກະປ່ຽນເຄື່ອງ ແລ້ວກະພໍດີລົດເພິ່ນມາເນາະທຸກຄົນ. ນ້ອງທິບໂທຫາລົດເພິ່ນເວັນແລ້ວ. ຕອນນີ້ກະນັ່ງລົດອອກມາຮອດຫຼັກ 9 ແລ້ວເນາະທຸກຄົນ, ຫຼັກ 9 ຂອງແຂວງສະຫວັນນະເຂດ. ຖ້າພີ່ໆຜູ້ໃດມາສະຫວັນນະເຂດດຸກະຊິຮູ້ດີເນາະທຸກຄົນ. ແຖວນີ້ກຳລັງຂີ່ລົດເມືອບ້ານເນາະທຸກຄົນ. ນີ້ນ້ອງທິບກະບໍ່ໄດ້ເມືອບ້ານໄດ້ 2 ທິດທຸກຄົນເອີຍ, ໄດ້ 2-3 ທິດນີ້ແຫຼະ. ບໍ່ໄດ້ເມືອບ້ານດົນ ກະເລີຍວ່າມື້ນີ້ກະວ່າຊິມາບ້ານເນາະທຸກຄົນ. ຕອນນີ້ເຮົາກະນັ່ງລົດແລ້ວເນາະທຸກຄົນ, ນັ່ງລົດຕຽມຊິເມືອບ້ານເລີຍ. ບາດນີ້ກະທຸກຄົນເອີຍ ມານຳລົດ ນ້ອງທິບກະນອນຫຼັບແດ່, ຄລິບກະຊິບໍ່ເຕັມຮ້ອຍປານໃດເນາະທຸກຄົນ. ກະຕ້ອງຂໍໂທດຂໍອະໄພນຳພີ່ໆຫຼາຍໆ. ຕອນນີ້ນ້ອງທິບມາຮອດແຖວທາງເຂົ້າບ້ານທາດນະທຸກຄົນ, ບ້ານທາດອີງຫັງ. ຖ້າພີ່ໆມາແຖວນີ້ດຸກະຊິຮູ້ເນາະທຸກຄົນ. ແຕ່ນ້ອງທິບກະບໍ່ເຄີຍເຂົ້າໄປກາບໄປໄຫວ້ເພິ່ນຈັກເທື່ອເນາະ, ບຸນຍັງບໍ່ຮອດ ຈອດບໍ່ເຖິງທຸກຄົນເອີຍ. ຕອນນີ້ເຮົາກະນັ່ງລົດແປັບດຽວກະມາຮອດ ເກືອບຊິຮອດເຊໂນເນາະທຸກຄົນ, ແຕ່ວ່ານ້ອງທິບນອນຫຼັບ ນອນຫຼັບເກືອບຊິສຸດທາງ ເພາະວ່ານັ່ງເບາະຫຼັງຄົນດຽວທຸກຄົນ. ທາງໜ້າກະມີເອື້ອຍເພິ່ນຜູ້ໜຶ່ງນັ່ງ. ກ່ອນຊິຮອດເຊໂນກະຊິມີເຮືອນຫຼັງງາມໆນີ້ແຫຼະເນາະທຸກຄົນ. ນ້ອງທິບກະໄດ້ແຕ່ແຍງທຸກຄົນເອີຍ, ກາຍໄປກາຍມາກະນ້ອງທິບລະແຍງແຕ່ເຮືອນຫຼັງນີ້ທຸກຄົນ. ແບບງາມໆ ຈັກເຂົາເຈົ້າເຮັດບຸນພີເລີມາເນາະທຸກຄົນ. ນ້ອງທິບລະກາຍໄປກາຍມາກະໄດ້ແຕ່ແນມເຮືອນຫຼັງນີ້ນະທຸກຄົນ, ໂຄດງາມເລີຍ. ແຕ່ກະໄດ້ແຕ່ເບິ່ງນີ້ແຫຼະທຸກຄົນເອີຍ ນ້ອງທິບນະ. ຕອນນີ້ເຮົາກະຮອດເຂດເຊໂນແລ້ວ, ຮອດໂຮງງານປະກອບກ້ອງ ຫຼື ປະກອບໂທລະສັບນີ້ແຫຼະທຸກຄົນ. ຢູ່ນີ້ນ້ອງທິບກະບໍ່ຮູ້ແຈ້ງ ຊື່ໂຮງງານນິຄອນນີ້ແຫຼະທຸກຄົນເອີຍ. ກະເຄີຍແຕ່ຂີ່ກາຍຫັ້ນນະທຸກຄົນ. ຄລິບກະຊິສັ້ນໆແດ່. ເຮົາມາຮອດຄິວລົດເຊໂນເນາະທຸກຄົນ. ເຮົາໄປມື້ນີ້ ອ້າຍເພິ່ນກະ ເຮົາໄປເຕີມນ້ຳມັນລົດ, ເຮົາໄປເຕີມນ້ຳມັນລົດຢູ່ປ້ຳ ປຕທ ຢູ່ຄິວລົດເຊໂນນີ້ເລີຍ. ຖ້າພີ່ໆຜູ້ໃດມາດຸກະຊິຮູ້ວ່າຈຸດນີ້ເປັນຈຸດໃຈກາງຂອງເຊໂນເລີຍເນາະທຸກຄົນ. ທາງໜ້າກະຊິເປັນໂຊນເຂົາເຈົ້າຂາຍປີ້ງໄກ່ ແຕ່ວ່າບໍ່ໄດ້ໄປຮອດໂຕນັ້ນເນາະທຸກຄົນ, ບໍ່ໄດ້ໄປຮອດແຖວນັ້ນ, ມີແຕ່ອ້າຍເພິ່ນມາຈອດເຕີມນ້ຳມັນລົດ. ພາກສຽງນີ້ກະຖ້າຜິດພາດປະການໃດກະຕ້ອງຂໍໂທດຂໍອະໄພພີ່ໆຫຼາຍໆເນາະ. ເພາະວ່ານ້ອງທິບກະຍັງບໍ່ຊິນປານໃດກັບການພາກສຽງນະທຸກຄົນ, ເພາະວ່າຖ່າຍຄລິບ ເວລາຖ່າຍບໍ່ເປັນວັກເປັນຕອນ ນ້ອງທິບກະຊິໄດ້ມາພາກສຽງໃຫ້ພີ່ໆເບິ່ງແບບອັນນັ້ນນະທຸກຄົນ. ນ້ອງທິບກະບໍ່ຮູ້ແນວຊິເວົ້າ ໃຫ້ພີ່ໆເບິ່ງແບບການເດີນທາງຂອງນ້ອງທິບໜ້ອຍໜຶ່ງເນາະທຸກຄົນເນາະ. ແລ້ວເຮົາກະຂີ່ລົດມາ, ຫຼັງຈາກອອກຈາກຄິວລົດກະຮອດບ້ານນາ ບ່ອນເຂົາເຈົ້າຂາຍຂອງກິນນີ້ນະທຸກຄົນ. ແລະອ້າຍເພິ່ນກະຊິຈອດອີກເທື່ອໜຶ່ງ ເພາະວ່າເອື້ອຍເພິ່ນຜູ້ນັ່ງທາງໜ້ານີ້ ເພິ່ນຊື້ມາໂທເນາະທຸກຄົນ. ຕອນນີ້ເຮົາກະມາຮອດດົງເຫັນເນາະທຸກຄົນ, ຮອດດົງເຫັນເມືອງອາດສະພັງທອງ. ມີຜູ້ໃດຮູ້ຈັກແດ່? ນ້ອງທິບກະນອນມານຳທາງທຸກຄົນເອີຍ, ໂຫຍຸງໂຫໜອງຊີ້. ຄລິບກະຖ້າຜິດພາດປະການໃດກະຕ້ອງຂໍໂທດຂໍອະໄພພີ່ໆຫຼາຍໆ. ນອນມາອີກເທື່ອໜຶ່ງກະມາຮອດພີ້ແລ້ວທຸກຄົນ, ມາຮອດຫ້ວຍພະນ້ອມເນາະທຸກຄົນ. ຖ້າຮອດຫ້ວຍນີ້ກະຊິຄືຮອດບ້ານນ້ອງທິບແລ້ວແຫຼະທຸກຄົນເອີຍ. ນ້ອງທິບ ຖ້າຂີ່ລົດແລ້ວເມົາລົດແລ້ວໄດ້ນອນຫຼັບນະທຸກຄົນ. ຖ້າບໍ່ນອນຫຼັບແລ້ວມັນຊິປວດຮາກ ແລ້ວກະເຮັດໃຫ້ຮາກນະທຸກຄົນ. ນ້ອງທິບກະເລີຍນອນຫຼັບເລີຍທຸກຄົນເອີຍ. ໄດ້ສະຫຼຸດຖ່າຍແບບ ຕື່ນແລ້ວກະຖ່າຍ ຕື່ນແລ້ວກະຖ່າຍແບບ ແລ້ວກະເອົາມາຕໍ່ໃສ່ກັນໃຫ້ພີ່ໆເບິ່ງການເດີນທາງຂອງນ້ອງທິບນັ້ນເອງ. ທາງກະຊິເປັນຄະລຸກຄະລິກແດ່ທຸກຄົນ ເພາະວ່າມັນຊິເຮົາຮອດໂຄແລ້ວເດ້. ໂຄນີ້ກະຊິເປັນໂຄເຫຼັກທຳມະດາເດ້ທຸກຄົນ. ນີ້ ກຳລັງຂຶ້ນໂຄເນາະທຸກຄົນ. ເອື້ອຍເພິ່ນແຫຼະ ເພິ່ນລົງຢູ່ດົງເຫັນຫັ້ນເນາະທຸກຄົນ. ຕອນນີ້ເບາະໜ້າກະວ່າງ ແຕ່ວ່ານ້ອງທິບບໍ່ໄດ້ໄປນັ່ງ ເພາະວ່າຢາກນອນ ນັ່ງເບາະຫຼັງ ນັ່ງຜູ້ດຽວ ແລ້ວກະໄດ້ນອນນຳທຸກຄົນ. ອັນນີ້ວິດໂຄມາແລ້ວ ໂຊນນີ້ນະ ນ້ອງທິບຮູ້ສຶກວ່າແບບວິວນະງາມແຮງທຸກຄົນ. ບ່ອນນີ້ນະ ມັນຊິເປັນເຮີນາກວ້າງເລີຍ ຢູ່ບ້ານດົງນາຂາມ ເມືອງອາດສະພັງທອງເນາະທຸກຄົນ. ມີຜູ້ໃດເຄີຍຜ່ານມາແຖວນີ້ແດ່ ນ້ອງທິບລະ ໂຄດງາມເລີຍ ແບບກາຍໄປກາຍມາກະ ຍາມເຂົ້າຂຽວກະງາມ ຍາມເຂົ້າສຸກເຫຼືອງນີ້ກະງາມທຸກຄົນ. ສຳລັບນ້ອງທິບນະ ມາຮອດຝົນກະຕົກ ຕັ້ງແຕ່ຂຶ້ນລົດພຸ້ນແຫຼະທຸກຄົນ ຕັ້ງແຕ່ຂຶ້ນລົດ ອອກມາຮອດຫຼັກ 9 ປະມານນີ້ແຫຼະ ຝົນກະຕົກຕະຫຼອດເລີຍ ຝົນກະຍິບຕະຫຼອດເລີຍ. ຕັດພາບມາອີກຕອນໜຶ່ງກະຮອດທາງເຂົ້າບ້ານຂອງນ້ອງທິບເອງ. ຖ້າຜູ້ໃດເຄີຍມາທາງເມືອງອາດສະພອນກະຊິໄດ້ເຫັນເຮືອນຫຼັງງາມໆຫຼັງນີ້ເນາະ ກະຊິເປັນທາງເຂົ້າເມືອງອາດສະພອນ ຫຼືວ່າທາງເຂົ້າບ້ານນ້ອງທິບນັ້ນເອງນີ້. ແຖວນີ້ກະວິວກະງາມຄືກັນທຸກຄົນ ເຂົ້າສຸກເຫຼືອງ ຢູ່ແບບບັນຍາກາດດີໆນະທຸກຄົນ. ແລ້ວກະຂັບລົດຕໍ່ມາອີກໜ້ອຍໜຶ່ງເນາະທຸກຄົນ ກະຊິເປັນທາງເຂົ້າບ້ານນາກຸດຈານ. ບ້ານນາກຸດຈານກະຊິເຂົ້າໄປທາງເບື້ອງຂວາເນາະທຸກຄົນ ຂ້າງຂວາມື ບ້ານນ້ອງທິບຢູ່ ແລະຊິເປັນບ້ານທ່າດອກແກ້ວ ເມືອງອາດສະພອນເດີທຸກຄົນເດີ. ແຕ່ວ່າຕອນນີ້ອ້າຍເພິ່ນກຳລັງເຂົ້າໄປສົ່ງຄົນຢູ່ບ້ານນາກຸດຈານເນາະທຸກຄົນ. ນີ້ທຸກຄົນ ຕອນນີ້ນ້ອງທິບກໍມາຮອດເຮືອນແລ້ວນີ້ ມີສະມາຊິກມາຮັບ. ເຄິ່ງນີ້ກໍເອົາກະເປົາອັນນີ້ມາຊັກເນາະທຸກຄົນ ເອົາກະເປົາມາເວັ້ນເລີຍ. ເອີຍ ມີເດັກໆມາຕ້ອນຮັບຢ່າງດີເລີຍ. ທຸກຄົນ ຕອນນີ້ນ້ອງທິບກໍມາຮອດເຮືອນແລ້ວເນາະ ກະຊິໄດ້ຂໍໂຕລາພີ່ໆສ່ຳນີ້. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະ. ຂໍຂອບໃຈພີ່ໆທີ່ເຂົ້າມາຕິດຕາມຮັບຊົມເດີ. ພົບກັນໃໝ່ຄລິບໜ້າ. ບາຍບາຍ.